ເປີດພາບມາກະຢູ່ບ້ານຢູ່ເຮືອນ ທັງພໍ່ລູກຫ້າເນາະ ແມ່ລູກຫ້າ ພີ່ນ້ອງເອີຍເນາະ ທາງຄອບຄົວນ້ອງສີປະຈັນເນາະ. ມື້ນີ້ກະພາກັນຂະຫຍັນແຕ່ເຊົ້າເນາະ ພີ່ນ້ອງເນາະ. ປາດ ພີ່ນ້ອງເອີຍ ສາຍລົມໃຕ້ເນາະ ພັດຜ່ານ ເບິ່ງດູພີ່ນ້ອງເອີຍ ພັດຜ່ານກົກເຂົ້າມາ ໂອ້ ລົມແຮງອີ່ຫຼີພີ່ນ້ອງເອີຍ ມື້ນີ້ເນາະ. ເຂົ້າມາກະເຫັນຄອບຄົວຊະເພິ່ນຂະຫຍັນຂັນແຂງກັນຄືເກົ່າພີ່ນ້ອງເອີຍເນາະ. ມື້ນີ້ວ່າລະຊິມາຕວດສອບເບິ່ງໄຮ່ນາຕາກ້າຊະເພິ່ນນີ້ແຫຼະພີ່ນ້ອງເອີຍ ເປັນຈັ່ງໃດເນາະ. ເບິ່ງ ໂອ້ ອໍ ຮູ້ສຶກວ່າມີນ້ຳເນາະ. ໂອ້ ນ້ຳຂັງແຫຼະ. ມັນຕ້ອງແບບນີ້ແຫຼະ. ອໍ ໂທ້ ພາກັນດຳນາບໍ່ ຫຼືເຮັດຫຍັງນະຮະ? ຫຼົກຫຍ້າ. ປໍ ພີ່ນ້ອງເອີຍ ຫຼົກຫຍ້າອອກຈາກນາເນາະ. ໂອ້ ເຕັມຕາເຕັມຕາເລີຍນີ້ຮະ. ໂອ້ ດຸອີ່ຫຼີນີ້ ສຸດຍອດ ສຸດຍອດ. ສະບາຍດີນ້ອງສຸຍ. ສະບາຍດີອ້າຍ. ສະບາຍດີນ້ອງສີປະຈັນ. ສະບາຍດີ ສະບາຍດີອ້າຍ ນ້ອງລຸຍ. ແມ່ນ້ອງສີປະຈັນ. ດຸ ຄັກໆໆ ເພາະວ່າຫຍ້າພວກນີ້ພີ່ນ້ອງເອີຍ ມັນແຍ່ງສານອາຫານເນາະ ແຍ່ງສານອາຫານເຂົ້າ. ຖ້າວ່າບໍ່ຫຼົກອອກນີ້ບໍ່ໄດ້ກິນຫຼາຍເດ້ພີ່ນ້ອງເອີຍນີ້ ຊິບໍ່ໄດ້ເຂົ້າພ້ອມອີກແລ້ວນີ້ເນາະ. ປໍ ຕ້ອງວ່າຫຼົກອອກຫຼາຍອີ່ຫຼີນີ້ພີ່ນ້ອງເອີຍນີ້ ຫຍ້ານີ້ເຕັມພື້ນທີ່ເລີຍພີ່ນ້ອງເອີຍນີ້. ນີ້ ອໍ ໃນຄັນນາເພິ່ນນີ້ພີ່ນ້ອງເອີຍ ແຕ່ແມ່ນມັນຫຼາຍ ສຸດຍອດເລີຍນີ້ພີ່ນ້ອງເອີຍ. ນ້ຳມັນບໍ່ຂັງ ມັນເປັນແບບຊີ້ແຫຼະເນາະ. ໂດຍ. ບັດນີ້ຂັງແລ້ວ ບັດນີ້ອັດຮຽບຮ້ອຍແລ້ວເນາະ. ອັດຮຽບຮ້ອຍແລ້ວ. ໂອ້ ເຫັນພໍ່ລູກຫ້າເຮັດຢູ່ພຸ້ນພີ່ນ້ອງເອີຍ. ໂດຍ. ແປງໃໝ່ບໍ່? ຊິແປງຄັນໃໝ່ບໍ່? ແປງໃໝ່. ແປງແບບໃດ? ແປງວ່າຈະໃຫ້ນ້ຳນັ້ນອອກໄປທາງພຸ້ນອີກ. ໂອ້ ຫາບ່ອນ ຫາວິທີວ່າໃຫ້ມັນເຂົ້າໄປຢູ່ທາງນີ້. ນ້ຳມັນຈະໄດ້ ເພາະວ່າ ຈະໄດ້ມັນລົ້ນອອກມາໄປ ຢູ່ໃນນີ້ນີ້ ມັນມາແລ້ວ ມັນມາບາດດຽວເລີຍນ້ຳຫະ. ໂດຍ. ເຕັມໄຂ່ເຕັມຄັນເລີຍ. ໂດຍ. ເວລາຝົນຕົກຫັ້ນແມ່ນບໍ່? ໂດຍ. ມາແລ້ວມັນລຸຄັນໄປເລີຍອີກເນາະ. ລຸຄັນໄປເລີຍ. ໂອ້ ແລ້ວກໍຫາວິທີແປງໃໝ່ອີກ. ແປງຄັນແລ້ວໃຫ້ມັນຕົກຢູ່ພີ້ເນາະ. ໂດຍ. ບໍ່ໃຫ້ມັນຕົກມາໃສ່ໄຮ່ນາໂດຍຕົງເນາະ. ໂດຍ. ຄືຊິວ່າ ເວົ້າງ່າຍໆ ຊິປ້ານສ່ຳໃດກໍບໍ່ຢູ່ນ້ຳເນາະ. ບໍ່ຢູ່. ກະສອບມັນເຮັດປິວເລີຍ. ກະສອບແລ້ວກໍມັນປິວໝົດເລີຍ. ປໍ ເວລານ້ຳມັນມາ ນ້ຳມັນຖ້ວມຮອດຄັນນານະ. ສະແດງວ່າເຮັດສາມສີ່ມື້ຍັງບໍ່ແລ້ວເລີຍ. ໂດຍ. ຕັ້ງແຕ່ມື້ຝົນຕົກ ລຸໄປອີກ ລຸໄປອີກ ແລ້ວບໍ່ແລ້ວ ແລ້ວບໍ່ແລ້ວນະ. ໂອ້ ໃສ່ກະສອບ ເມື່ອຍ ເອົາຊື່ໆເນາະ. ເມື່ອຍ. ເອົາ ດຽວຊິໄປຕິດຕາມເບິ່ງພີ່ນ້ອງເອີຍ. ໂດຍ. ອໍ ບໍ່ຢູ່ ລັກສະນະນ້ຳມັນມາແຮງອີ່ຫຼີພີ່ນ້ອງເອີຍ. ຕົ້ນອາກາດແຕກກະຈຸຍກະຈາຍກັນໄປນີ້ ຄັນນາກໍຈົນລຸໄປເລີຍນີ້ພີ່ນ້ອງເອີຍ ໂຕນີ້. ຈົນເອົາຄັນນີ້ໄປໃສ່ນີ້ ປົກກະຕິມັນຕ້ອງມີນ້ຳໃຫ້ນີ້ພີ່ນ້ອງເອີຍ ຈົນເອົາຄັນນີ້ເພິ່ນກໍໄດ້ລຸຕັ້ງສອງສາມເທື່ອເພິ່ນວ່າຢູ່ນີ້ນີ້ ບ່ອນທີ່ວ່າຫຼ້າມາເບິ່ງມື້ນະ. ນີ້ຕອກໄມ້ໃສ່ເທົ່າໃດກະຍັງບໍ່ຢູ່ ມາລຸອອກຂ້າງອີກເນາະພີ່ນ້ອງນີ້ ບໍ່ຢູ່ເນາະ. ບໍ່ຢູ່ ເຮັດຈັ່ງໃດກໍບໍ່ຢູ່. ໂດຍ. ສະບາຍດີ ພໍ່ລູກຫ້າ. ແລ້ວຊິຫາວິທີເວັ້ນນ້ຳອອກບາດນີ້. ໂດຍ ໂດຍ. ກໍມີແຕ່ວ່າຊີ້ແຫຼະ ໃສ່ກະສອບຂັ້ນໄວ້. ໂດຍ ໂດຍ. ໃຫ້ມັນມາຂ້າງພີ້ເດີບາດນີ້. ໂດຍ ໂດຍ. ນີ້ພີ່ນ້ອງເອີຍ ໄປ ໄປເບິ່ງ. ເຂົ້າໃຫ້ຕົວນັ້ນ. ໃຫ້ມັນເຂົ້າ ຂາດກໍຂາດ ໃຫ້ຂາດປ່ອງດຽວ. ໃຫ້ຂາດປ່ອງດຽວເນາະ ບໍ່ຕ້ອງໄປຂາດຫຼາຍປ່ອງ. ຂາດຫຼາຍປ່ອງ ບັດນີ້ເສຍຫາຍ ເສຍຫາຍເບິດເລີຍ ແຮງເມື່ອຍ ໝົດຄືນ. ມື້ໜ້າເບິດຄືນເຮັດ ກະບໍ່ ອັນນັ້ນກະປານແລ້ວກະ ລຸ ລຸກັບຝົນຕົກຕອນ ກາງຄືນອີກ 12 ໂມງກາງຄືນນັ້ນ. ຕົກຈັກຊົ່ວໂມງມັນມານີ້? ກະປະມານຊົ່ວໂມງດຽວຕົກນີ້ ເຕັມເບິດເລີຍ. ເຕັມເລີຍ ບັດນີ້ ລົ້ນໄຮ່ລົ້ນຄັນ ລົ້ນແລ້ວ ບັດນີ້ມັນເຊາະເອົາໄປເລີຍ ບັດນີ້. ກະສອບກະມາໄປທັງກະສອບທັງປີກບໍ່ຢູ່ ປີກໄມ້ກໍບໍ່ຢູ່ເລີຍ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນເນາະ. ຄຸນ ນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ເປີດພາບມາກະຢູ່ບ້ານຢູ່ເຮືອນ ທັງພໍ່ລູກຫ້າເນາະ ແມ່ລູກຫ້າພີ່ນ້ອງເອີຍເນາະ ທັງຄອບຄົວນ້ອງສີປະຈັນເນາະ. ມື້ນີ້ກະພາກັນຂະຫຍັນແຕ່ເຊົ້າເນາະພີ່ນ້ອງເນາະ. ປາດ ພີ່ນ້ອງເອີຍ ສາຍລົມໃຕ້ເນາະ ພັດຜ່ານ ເບິ່ງດູພີ່ນ້ອງເອີຍ ພັດຜ່ານກົກເຂົ້າມາ ໂອ້ ລົມແຮງອີ່ຫຼີພີ່ນ້ອງເອີຍ ມື້ນີ້ເນາະ. ເຂົ້າມາກະເຫັນຄອບຄົວຊະເພິ່ນຂະຫຍັນຂັນແຂງກັນຄືເກົ່າພີ່ນ້ອງເອີຍເນາະ. ມື້ນີ້ບ່າວຫຼ້າຊິມາຕວດສອບເບິ່ງໄຮ່ນາຕາກ້າຊະເພິ່ນນີ້ແຫຼະພີ່ນ້ອງເອີຍ ເປັນຈັ່ງໃດເນາະ. ເບິ່ງ ໂອ້ ອໍ ຮູ້ສຶກວ່າມີນ້ຳເນາະ. ໂອ້ ນ້ຳຂັງແຫຼະ. ມັນຕ້ອງແບບນີ້ແຫຼະ. ອໍ ໂທ້ ພາກັນດຳນາບໍ່ ຫຼືເຮັດຫຍັງນະຮະ? ຫຼົກຫຍ້າ. ປໍ ພີ່ນ້ອງເອີຍ ຫຼົກຫຍ້າອອກຈາກນາເນາະ. ໂອ້ ເຕັມຕາ ເຕັມຕາເລີຍນີ້ຮະ. ໂອ້ ດຸອີ່ຫຼີນີ້ ສຸດຍອດ ສຸດຍອດ. ສະບາຍດີນ້ອງສຸຍ. ສະບາຍດີອ້າຍ. ສະບາຍດີນ້ອງສີປະຈັນ. ສະບາຍດີ ສະບາຍດີອ້າຍ. ນ້ອງລຸຍ ແມ່ນ້ອງສີປະຈັນ. ດຸ ຄັກໆໆໆ ເພາະວ່າຫຍ້າພວກນີ້ພີ່ນ້ອງເອີຍ ມັນແຍ່ງສານອາຫານເນາະ ແຍ່ງສານອາຫານເຂົ້າ. ຖ້າວ່າບໍ່ຫຼົກອອກນີ້ບໍ່ໄດ້ກິນຫຼາຍເດ້ພີ່ນ້ອງເອີຍນີ້ ຊິບໍ່ໄດ້ເຂົ້າພ້ອມອີກແລ້ວນີ້ເນາະ. ປໍ ຕ້ອງວ່າຫຼົກອອກຫຼາຍອີ່ຫຼີນີ້ພີ່ນ້ອງເອີຍນີ້ ຫຍ້ານີ້ເຕັມພື້ນທີ່ເລີຍພີ່ນ້ອງເອີຍນີ້. ນີ້ ໂອ້ ໃນຄັນນາເພິ່ນນີ້ພີ່ນ້ອງເອີຍ ແຕ່ແມ່ນມັນຫຼາຍ ສຸດຍອດເລີຍນີ້. ໂອ້ ຫຼົກຈັກມື້ແລ້ວນີ້? ໂອ້ ປານຄັນນາແລ້ວແຫຼະ ແຕ່ມັນເປັນໄດ້ບໍ່ທັນແລ້ວ ເວົ້າໃໝ່ດູ. ນະ ດຽວຊິໄປ ນ້ຳ ຝົນຕົກແຮງອະ ນ້ຳຫຼາຍ ໂດຍ ມັນເຊາະອີກ ມັນເຊາະອີກ ອັນນັ້ນແຫຼະ ເຮັດແລ້ວບໍ່ແລ້ວນີ້ນະ ເຮັດແລ້ວກໍບໍ່ແລ້ວຈັກເທື່ອ ໂດຍ ປອດ ພີ່ນ້ອງ ແມງໄມ້ນີ້ກໍ ແມງອັນນີ້ມາກິນກົກອັນຊິໂນເນາະ ໂດຍ ຫຼາຍເດ້ ປອດໂທ້ ຫຼາຍເດ້ແມງອັນນີ້ ຫຍ້ານີ້ກໍຫຼາຍເນາະ ຫຼາຍເຕີບປີນີ້ ປອດໂທ້ ບໍ່ໄດ້ເວົ້າຫຼາຍເຕີບ ຈົນເຕັມນາ ໂດຍ ຫຍ້າມັນກໍຫຼາຍເລີຍພີ່ນ້ອງເອີຍນີ້ຮະ ມີແຕ່ຫຍ້າຊິໜໍ່ນີ້ແຫຼະນີ້ ພີ່ນ້ອງເອີຍ ນ້ຳມັນບໍ່ຂັງ ມັນເປັນແບບຊີ້ແຫຼະເນາະ ໂດຍ ບັດນີ້ຂັງແລ້ວ ບັດນີ້ອັດຮຽບຮ້ອຍແລ້ວເນາະ ອັດຮຽບຮ້ອຍແລ້ວ ໂອ້ ເຫັນພໍ່ລູກຫ້າເຮັດຢູ່ພຸ້ນພີ່ນ້ອງເອີຍ ໂດຍ ແປງໃໝ່ບໍ່ ຊິແປງຄັນໃໝ່ບໍ່ ແປງໃໝ່ ແປງແບບໃດ ແປງວ່າຈະໃຫ້ນ້ຳນັ້ນອອກໄປທາງພຸ້ນ ໂອ້ ຫາບ່ອນ ຫາວິທີວ່າໃຫ້ມັນເຂົ້າໄປຢູ່ທາງນີ້ ນ້ຳນັ້ນຈະໄດ້ມັນ ເພາະວ່າ ຈະໄດ້ມັນລົ້ນອອກມາໄປ ຢູ່ໃນນີ້ນີ້ ມັນມາແລ້ວ ມັນມາບາດດຽວເລີຍນ້ຳຮະ ໂດຍ ເຕັມໄຂ່ເຕັມຄັນເລີຍ ໂດຍ ເວລາຝົນຕົກຫັ້ນແມ່ນບໍ່ ໂດຍ ມາແລ້ວມັນລຸຄັນໄປເລີຍອີກເນາະ ລຸຄັນໄປເລີຍ ໂອ້ ແລ້ວກໍຫາວິທີແປງໃໝ່ອີກ ແປງຄັນແລ້ວໃຫ້ມັນຕົກຢູ່ພີ້ເນາະ ໂດຍ ບໍ່ໃຫ້ມັນຕົກມາໃສ່ໄຮ່ນາໂດຍຕົງເນາະ ໂດຍ ຄືຊິວ່າ ເວົ້າງ່າຍໆ ຊິປ້ານສ່ຳໃດກໍບໍ່ຢູ່ນ້ຳເນາະ ບໍ່ຢູ່ ກະສອບມັນເຮັດປິວເລີຍ ກະສອບແລ້ວກໍມັນປິວໝົດເລີຍ ເວລານ້ຳມັນມາ ນ້ຳມັນຖ້ວມຮອດຄັນນານະ ສະແດງວ່າເຮັດສາມສີ່ມື້ຍັງບໍ່ແລ້ວເລີຍ ໂດຍ ຕັ້ງແຕ່ມື້ຝົນຕົກ ລຸໄປອີກ ລຸໄປອີກ ແລ້ວບໍ່ແລ້ວ ແລ້ວບໍ່ແລ້ວນະ ໂອ້ ໃສ່ກະສອບ ເມື່ອຍ ເອົາຊື່ໆເນາະ ເມື່ອຍ ເອົາ ດຽວຊິໄປຕິດຕາມເບິ່ງພີ່ນ້ອງເອີຍ ໂດຍ ໂອ້ ຄ່ອຍເຮັດຄ່ອຍໄປນັ້ນແຫຼະ ເອີຍ ຫຍ້າກໍຫຼາຍນີ້ພີ່ນ້ອງເອີຍ ນ້ຳອີ່ຫຼີຫຼໍໄດ໋ ນ້ຳຄັນມັນມາແລ້ວມັນຖ້ວມຄັນຖ້ວມອີ່ຫຍັງໝົດ ກະສອບນັ້ນກະ ເອົາບໍ່ຢູ່ ເອົາບໍ່ຢູ່ ມັນຕີໄປກະສອບໝົດ ຕີໄປກະສອບ ເມື່ອວານ ນີ້ເຮົາກໍໄປເກັບເອົາຂຶ້ນ ແລ້ວກໍໄປໃສ່ເໝືອນເດີມ ເບິ່ງພີ່ນ້ອງຫຍ້ານີ້ ຫຼາຍ ປາໂທ້ ອັນນີ້ມັນມີນ້ຳ ເອີ ບາດນີ້ນ້ຳຂັງແລ້ວນີ້ ລົກຫຍ້າໂຕໃດທີ່ມັນຖ້ວມມັນກໍຊິຕາຍໄປດອກເນາະ ໂດຍ ຫຍ້າຫຼາຍ ພາກັນລົກອອກເດີ ໂດຍ ໂອ້ ພ້ອມພຽງກັນດີພີ່ນ້ອງເອີຍ ນ້ຳຫຼາຍ ມັນເປັນແປວນ້ຳເນາະ ໂດຍ ແບບນາມັນເປັນຮ່ອມພີ່ນ້ອງເອີຍ. ໂດຍ ລັກສະນະຮ່ອມ ແລະນ້ຳທາງເໜືອມັນມາ ແລ້ວມັນມາຜ່ານນາເຮົາໂດຍຕົງ ແລ້ວມັນກະ ໂດຍ ບໍ່ຢູ່ເນາະ. ເຮົາຊິເຮັດຈັ່ງໃດກໍບໍ່ຢູ່ພີ່ນ້ອງເນາະ. ຂະຈາກມີວິທີໃໝ່ ເວລາຊິເບິ່ງວິທີໃໝ່ຂອງເພິ່ນເນາະ. ໂດຍ ໃຫ້ເຮັດອັນນ່າວິທີໃໝ່ເນາະ. ໂດຍ. ໂອ້ ກົກຫຍ້ານີ້ກໍໄດ້ພີ່ນ້ອງ ຊິໄດ້ກິນເຂົ້າຢູ່ບໍ່ແບບນີ້ຮະ? ພາກັນຫຼົກເດີ. ໂດຍ. ໂອ້ ດີແຫຼະ ດີແຫຼະ. ໂອ້ ສູ້ໆ ສູ້ໆຕໍ່ໄປ. ປາດ ພີ່ນ້ອງເອີຍ ໄປເລື້ອຍໆແບບນີ້ແຫຼະ. ທາງວາລາກະດີໃຈ ຄິດວ່ານາເພິ່ນຢູ່ນ້ຳເນາະ. ຜົນສຸດທ້າຍມາ ນ້ຳເໜືອມາພີ່ນ້ອງເອີຍ ວ່າຊັ້ນຊະ. ມັນເປັນຮ່ອມ ມັນເປັນອັນໃດມາພີ່ນ້ອງເອີຍ ມັນຮ່ອມມາແບບນີ້. ນາເພິ່ນເອນກາງວ່າຊີ້ນະພີ່ນ້ອງ ເຫັນບໍ່? ລັກສະນະນ້ຳແຮງມາແລ້ວ ມັນຕຳຄັນໄຮ່ຄັນນາໄປບາດດຽວເລີຍ. ມັນລົ້ນຄັນ ມັນໄປລົ້ນໃນບ່ອນຂ້າງໆມັນແມ່ນບໍ່? ໂດຍ ແຕ່ໃນບ່ອນກະສອບນະ ມັນກໍບໍ່ໄດ້ນະປານໃດດອກ ແຕ່ລົ້ນຂ້າງອີກ ເຊາະຂ້າງອີກ ເຊາະຂ້າງອີກ ຂ້າງກະສອບ ຂາດໄປອີກ ຂາດໄປອີກ. ໂອ້ໂຫ ພີ່ນ້ອງເອີຍ ຂາດຕໍ່ໄປເລື້ອຍໆ ຂາດຕິດຂາດຕໍ່ໄປເລີຍ. ໂດຍ ຈົນຫາດິນໃສ່ຈົນບໍ່ມີ ບໍ່ມີດິນໃສ່ແລ້ວ. ປາດ ກໍເລີຍພໍ່ຫ້າງກໍຂຸດຄັນນະ ແລ້ວບໍ່ມີດິນເອົາ. ພໍ່ຫຍັງນະ? ພໍ່ຫ້າເນາະ ພໍ່ລູກຫ້າງ ເຄືອພໍ່ຫ້າງ ພໍ່ລູກຫ້າຕົວເນາະ. ພໍ່ລູກຫ້າເນາະ. ພໍ່ຫ້າງ ຜົວເພິ່ນພີ່ນ້ອງເອີຍ. ໂອ້ ຄັກໆ ເອົ້າ ສູ້ໆເດີ ຈະສູ້ໆຕໍ່ໄປ. ເອົ້າ ພີ່ນ້ອງເອີຍ ດຽວຊິໄປເບິ່ງ ຖ້າວ່າພໍກະສອບມື້ອື່ນຊິຊື້ເຂົ້າມາ. ໂດຍ ຫຼືວ່າຕອນແລງເດີ. ຂອບໃຈຫຼາຍໆ. ຫາກກູຕອນແລງກະເຮົາຍ່າງມາຫັ້ນນະ ດ້ວຍຄວາມທີ່ຍ່າງມາມັນກໍລຳບາກນະ ເພື່ອຈະມາຮອດສູ່ເຈົ້າ. ຄຳວ່າຝົນບໍ່ຕົກມື້ອື່ນ ມື້ອື່ນຍັງຂ້າມໄດ້ ຊິຂີ່ລົດຈັກເຂົ້າມາ ຖ້າລົດຈັກຂ້າມໄດ້ເນາະ. ໂດຍ ເອົ້າ ໄປ ຊິໄປເບິ່ງກ່ອນພີ່ນ້ອງ ມັນເປັນຈັ່ງໃດ ລັກສະນະນ້ຳພີ່ນ້ອງເອີຍ. ມັນບໍ່ຢູ່ ກະສອບ 100 ສອບ ຍັງເຫຼືອແຕ່ 20 ສອບພີ່ນ້ອງ ເອົາບໍ່ຢູ່ເພິ່ນວ່າ. ຊິຊື້ມາໃຫ້ເພິ່ນໃໝ່ອີກກະສອບນີ້ເນາະພີ່ນ້ອງເນາະ. ວາລາກະໄດ້ຮັບມອບໝາຍຈາກທາງອັນແມ່ຕູ້ເພິ່ນພີ່ນ້ອງເອີຍ ເພິ່ນກະໃຫ້ຊື້ມາເພີ່ມອີກເພິ່ນວ່ານີ້ ພີ່ນ້ອງເອີຍ. ໃຫ້ນ້ຳ ບາດນີ້ເພິ່ນຊິໃຫ້ນ້ຳລົ້ນມາຂ້າງນີ້ ບາດນີ້ພີ່ນ້ອງເອີຍ. ນີ້ ມຶງດູກົກຊີໂນເພິ່ນຫຼົກມາຖິ້ມຢູ່ນີ້ນີ້. ປາດ ແຕ່ແມ່ນມັນຫຼາຍພີ່ນ້ອງເອີຍ. ບໍ່ຢູ່ພີ່ນ້ອງເອີຍນີ້. ເບິ່ງ ນ້ຳນີ້ພັດມານີ້ນີ້. ວາລາຊິໄປເບິ່ງພໍ່ລູກຫ້າຕໍ່ພີ່ນ້ອງ. ພີ່ນ້ອງເອີຍ ນ້ຳມັນກໍມີຢູ່ນີ້ພີ່ນ້ອງເອີຍ. ເພິ່ນກໍປ້ານຄູ່ມື້ຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍ ຕັ້ງແຕ່ວາລາມາແນະນຳສູ່ເພິ່ນຫັ້ນແຫຼະ ປ້ານຄູ່ມື້ເລີຍພີ່ນ້ອງເອີຍ. ນີ້ ບ່ອນນີ້ກໍບໍ່ຢູ່ນີ້ ນີ້ເພິ່ນກໍເອົາກະສອບແນວນອນ ຄືວາລາບອກ ແມ່ຕູ້ເພິ່ນບອກມາຊີ້ນີ້ ວາງຂ້າງໜ້າ ກະສອບວາງໃສ່ຖິ້ມຂ້າງໜ້ານີ້ ນີ້ ແລ້ວກໍອັດເລີຍນີ້ ນີ້ເອົາກະສອບຖິ້ມລົງໄປເລີຍນີ້ເນາະພີ່ນ້ອງເອີຍ. ນ້ຳມັນກະ ນີ້ ກະຊິມີແດ່ພີ່ນ້ອງເອີຍ ແຕ່ວ່າມັນເປັນລັກສະນະຂອງຮ່ອມນ້ຳພີ່ນ້ອງນີ້. ນີ້ ເພິ່ນກໍປ້ານຫຼາຍເທື່ອຫຼາຍທີພີ່ນ້ອງເອີຍ. ອໍ ບໍ່ຢູ່ ລັກສະນະນ້ຳມັນມາແຮງອີ່ຫຼີພີ່ນ້ອງເອີຍ. ໂຕນັ້ນກະແຕກກະຈຸຍກະຈາຍກັນໄປນີ້ ຄັນນາກະຈົນລຸໝົດເລີຍນີ້ພີ່ນ້ອງເອີຍ ໂຕນີ້. ຈົນເອົາຄັນນີ້ໄປໃສ່ ນີ້ ປົກກະຕິມັນຕ້ອງມີນ້ຳໃຫ້ນີ້ພີ່ນ້ອງເອີຍ ຈົນເອົາຄັນນີ້ເພິ່ນກໍໄດ້ລຸຕັ້ງສອງສາມເທື່ອເພິ່ນວ່າຢູ່ນີ້ນີ້ ບ່ອນທີ່ວາລາມາເບິ່ງມື້ນັ້ນນີ້ ຕອກໄມ້ໃສ່ເທົ່າໃດກໍຍັງບໍ່ຢູ່ ມາລຸອອກຂ້າງອີກເນາະພີ່ນ້ອງນີ້. ນີ້ລັກສະນະນີ້ ນ້ຳມັນພົດອອກມາແບບຊີ້ແຫຼະພີ່ນ້ອງເອີຍ ລຸຂ້າງໄປເລື້ອຍໆ ແຕ່ວ່າເພິ່ນຖົມອັດເລີຍບາດນີ້ພີ່ນ້ອງເອີຍ. ພຸ້ນ ເອົາຄັນນະໃສ່ກໍຈົນຂາດພີ່ນ້ອງເອີຍ ຈະບໍ່ມີບ່ອນດິນຈະເອົາໃສ່ ຄັນນະກໍໄດ້ພຸ້ນ ຄັນນະກໍພຸ້ນ ພີ່ນ້ອງເອີຍ. ໃຫ້ສັງເກດເບິ່ງນີ້ ແປວນ້ຳມັນມາເຂົ້າລົມເປັນເຕີເລີຍພີ່ນ້ອງເອີຍ. ທາງພໍ່ລູກຫ້າກະຍັງບໍ່ທໍ້ພີ່ນ້ອງເອີຍ ຍັງເຮັດຄືເກົ່າພີ່ນ້ອງເອີຍ. ວາລາຊິມາຫາວິທີອັນໃຫ້ນ້ຳເວັ້ນອອກເນາະ ເວັ້ນອອກຈາກໄຮ່ນາເພິ່ນເນາະ. ດຽວຊິພາເພິ່ນໄປເບິ່ງວິທີເວັ້ນນ້ຳອອກພີ່ນ້ອງ ບໍ່ໃຫ້ມັນນັ້ນຜ່ານເຂົ້ານາໂດຍຕົງ. ໂອ້ ບໍ່ຢູ່ເນາະ ບໍ່ຢູ່ ເຮັດຈັ່ງໃດກໍບໍ່ຢູ່. ໂດຍ ສະບາຍດີ ພໍ່ລູກຫ້າ. ແລ້ວຊິຫາວິທີເວັ້ນນ້ຳອອກບາດນີ້. ໂດຍ ໂດຍ ກໍມີແຕ່ວ່າຊີ້ແຫຼະ ໃສ່ກະສອບຂັ້ນໄວ້. ໂດຍ ໂດຍ ໃຫ້ມັນມາຂ້າງພີ້ເດີບາດນີ້. ໂດຍ ໂດຍ ຈ້າ. ນີ້ພີ່ນ້ອງເອີຍ ໄປ ໄປເບິ່ງ ເຂົ້າໃຫ້ຕົວນັ້ນ ໃຫ້ມັນເຂົ້າ ຂາດກໍຂາດ ໃຫ້ຂາດປ່ອງດຽວ ເອີ ໃຫ້ຂາດປ່ອງດຽວເນາະ ບໍ່ຕ້ອງໄປຂາດຫຼາຍປ່ອງ ຂາດຫຼາຍປ່ອງ ບັດນີ້ເສຍຫາຍ ເສຍຫາຍເບິດເລີຍ ແຮງເມື່ອຍ ໝົດຄືນ ມື້ນະຫາເບິດຄືນເຮັດ ກະບໍ່ ອັນນັ້ນກະປານແລ້ວກະ ລຸ ລຸກັບຝົນຕົກຕອນ ກາງຄືນອີກ 12 ໂມງກາງຄືນນັ້ນ ຕົກຈັກຊົ່ວໂມງມັນມານີ້ ກະປະມານຊົ່ວໂມງດຽວຕົກນີ້ ເຕັມເບິດເລີຍ ເຕັມເລີຍ ບັດນີ້ ລົ້ນໄຮ່ລົ້ນຄັນ ລົ້ນແລ້ວ ບັດນີ້ມັນເຊາະເອົາໄປເລີຍ ບັດນີ້ ກະສອບກະມາໄປທັງກະສອບທັງປີກບໍ່ຢູ່ ແບບປີກໄມ້ກໍບໍ່ຢູ່ເລີຍ ໂດຍ ມວນນ້ຳມັນຫຼາຍພີ່ນ້ອງເອີຍ ຝົນຕົກໃສ່ກະດິນຕົວນັ້ນກະເຈື່ອນອີກ ບັດມັນຟູຂຶ້ນເລີຍກະສອບແບບນັ້ນນະ ນ້ຳກະຈົນເຮົາເລາະຈົນບໍ່ໄດ້ຢຸດບໍ່ໄດ້ເຊົາ ເລາະເບິ່ງແບບອັນນັ້ນ ທີ່ເຮັດແລ້ວໃດ ໂດຍ ເຮົາກໍ ລຸໄປເບິດເລີຍແຕ່ລະອັນ ໝົດເລີຍແບບນັ້ນຈົນ ແລ້ວບັດນີ້ຊິເອົາມາແປວນີ້ເນາະ ໂດຍ ເອົາ ມາເບິ່ງພີ່ນ້ອງເອີຍ ເພິ່ນຊິລະບາຍນ້ຳ ວິທີລະບາຍນ້ຳອອກມາແລ້ວກະໃຫ້ມັນມາອອກກວ່ານີ້ເນາະ ໂດຍ ໂດຍ ອອກກວ່ານີ້ແລ້ວໃຫ້ມັນເອົາດິນ ໂດຍ ມາຖົມບ່ອນນີ້ເນາະ ໂດຍ ມາຖົມບ່ອນດຸດຂຶ້ນມາໃສ່ບ່ອນເດີ່ນນີ້ເນາະ ພີ່ນ້ອງເອີຍ ເດີ່ນທີ່ທາງແມ່ຕູ້ເພິ່ນຖົມໃຫ້ຢູ່ນີ້ເນາະ ໂດຍ ແມ່ນແຫຼະ ສະນັ້ນໃຫ້ເອົາອອກທາງຂ້າງເດີ ໂດຍ ໂດຍ ເພາະວ່າມັນເປັນມວນນ້ຳມາແຕ່ໄຮ່ນາຊາວບ້ານພຸ້ນ ພຸ້ນພີ່ນ້ອງ ນ້ຳມາແຕ່ປ່າແຕ່ດົງທາງນັ້ນພຸ້ນ ມັນເປັນຫ້ອມເນາະ ໂດຍ ແລ້ວເອົາບໍ່ຢູ່ພີ່ນ້ອງ ມີແຕ່ວິທີດຽວເນາະ ໄປ ໄປເບິ່ງບ່ອນນ້ຳມັນມາບັດນີ້ພີ່ນ້ອງ ແບບນີ້ໄປປານພູໄຮ່ ແບບມັນທັງ ມັນເຕັມ ບັດນີ້ເຕັມແລ້ວ ບັດນີ້ມັນຂາດບ່ອນໃດບ່ອນໜຶ່ງກໍ ມັນເຮັດໝົດເລີຍ ຂອງດິນມັນເຈື່ອນໄປເລື້ອຍໆ ອັນນີ້ມັນ ຕົກແບບຕົກບໍ່ຢຸດແບບນັ້ນນະອ້າຍ ນີ້ກະສຸນເດ້ເນາະ ໂດຍ ໂດຍ ລູກກະສຸນເນາະນີ້ ນີ້ຂີ້ດິນເດ້ເນາະ ໂດຍ ໂອ້ ແຕ່ຕະກີ້ພຸ້ນເດ້ເນາະ ສະໄໝສົງຄາມພຸ້ນເດ້ນີ້ພີ່ນ້ອງເອີຍ ນີ້ ລູກປືນ ນີ້ ເຫັນແຕ່ປອກມັນພີ່ນ້ອງເອີຍ ເຫັນນັ້ນແຫຼະ ມາຄັນຕົວນີ້ກໍສູງ ເຫັນຝົນຕົກໃສ່ກໍເຈື່ອນ ຄືເກົ່າແບບນັ້ນ ຄັນຂອງເຈົ້າແຕ່ລະຄັນນະສູງເບິດນະ ສູງໝົດໄດ໋ ຄືອ້າຍເຫັນນັ້ນແຫຼະ ຝົນຕົກໃສ່ກໍເຈື່ອນ ໝົດ ເຈື່ອນເບິດເລີຍ ຕົວນີ້ນີ້ມັນເປັນຄັນເກົ່າແລ້ວນີ້ ຫົວຫຍ້າມັນເຕັມແລ້ວ ແບບເຮົາປານໃໝ່ໆນີ້ ນີ້ບໍ່ແມ່ນວ່າບໍ່ສູງ ນີ້ໃຫຍ່ ຄືເກົ່າເນາະ ໂດຍ ມັນເປັນດິນຊາຍ ມັນເປື່ອຍວ່າຊັ້ນຊະ ມັນທັນແບບ ມັນບໍ່ທັນແຂງ ດິນຊາຍມັນເປື່ອຍ ແລ້ວກໍເບິ່ງພີ່ນ້ອງເພິ່ນເລາະປ້ານແຕ່ລະມື້ ໄປເອົາກະສອບໄປ ມາແປງອັນນັ້ນບ່ອນນ້ຳ ບ່ອນຕົ້ນທາງນີ້ ສາເຫດທີ່ນ້ຳມັນໄຫຼພີ່ນ້ອງເອີຍ ເວລາຊິ ອັນນ່າ ໃຫ້ທຸກຄົນໄປເບິ່ງບ່ອນແປວນ້ຳມາແທ້ໆເນາະ ຂາດເທື່ອດຽວ ແບບວ່າຕ້ອງເອົາປານທັງໄວ້ນ້ຳ ແລ້ວໃຫ້ເຈົ້າເອົາມານີ້ເດີ ແປວນ້ຳມາ ຢູ່ນີ້ກໍສູງ ບໍ່ແມ່ນວ່າບໍ່ສູງ ນີ້ ມັນມາແຕ່ພຸ້ນອີກ ຕົວນີ້ມັນໄລ່ບໍ່ທັນ ຕົວນີ້ມັນທະລຸເຂົ້າຕົວນີ້ ຄືເກົ່າ ມັນໄປອອກທາງນັ້ນ ຄືເກົ່າເນາະ ແລ້ວເຈົ້າຊິເຮັດຈັ່ງໃດສະບັດນີ້ ຕ້ອງປ້ານຂຶ້ນສູງເດ້ຕົວນີ້ນີ້ ສູງແລ້ວບັດນີ້ ເອົາ ເອົານ້ຳນີ້ປ່ອຍຢູ່ນີ້ ມາແປງມັນຢູ່ນີ້ເນາະ ໂດຍ ໄປ ໄປເບິ່ງ ມັນຫຼົ່ນມາທີ່ພຸ້ນກໍໃຫ້ມັນອອກຢູ່ນີ້ ນີ້ພີ່ນ້ອງເອີຍ ມັນມາແຕ່ໄຮ່ນາທາງເໜືອນີ້ ມັນມາລຸຢູ່ນີ້ອີກນີ້ເນາະ ພີ່ນ້ອງນີ້ ລຸຂາດໄປເປັນເຕີ ເບິ່ງກ່ອນພີ່ນ້ອງເອີຍ ເບິ່ງນຳກັນ ຂາດຕອນເອົາລົດໄຖຈົນເຕັມໄດ້ຢູ່ນີ້ ເອົາຂັບລົດໄຖເຂົ້າຢູ່ນີ້ແຫຼະ ຄັນລົດໄຖມາເທຢູ່ນີ້ຈົນເຕັມ ນີ້ກາງຄືນກໍຕົກອີກ ກໍຂາດອີກ ຂາດອີກ ນີ້ກໍ 10 ລອບນີ້ນ້ອຍແລ້ວ 10 ລອບໜ້ອຍພີ່ນ້ອງເອີຍ ເພິ່ນວ່າ ເບິ່ງມັນເອນນັ້ນ ແປວນ້ຳມາວ່າຊີ້ພີ່ນ້ອງ ມັນເປັນເອນກາງນີ້ ອັນນີ້ກໍໄຄວ່າ ມັນເທາະທາງນ້ຳເນາະ ສັງເກດອັນນີ້ກໍໄດ້ເນາະ ໂດຍ ເຂົ້າຈົນລົ້ມເປັນເຕີໄປເລີຍ ອໍ ອັນນີ້ໄຄວ່າປານນີ້ຢູ່ແນ່ກໍ ເຂົ້າມັນ ຢູ່ຕໍໄມ້ນີ້ພີ່ນ້ອງເອີຍ ເພິ່ນກໍປ້ານນີ້ ນ້ຳລຸອອກຕໍໄມ້ນີ້ເນາະ ໂດຍ ໂດຍ ລຸອອກອີກອັນນີ້ກະ ຈົນຄ່ຳຢູ່ນີ້ ມື້ວານນີ້ກໍໄດ້ ມື້ວານນີ້ຈົນຄ່ຳມື້ນີ້ນີ້ ໂດຍ ໄປ ມາເບິ່ງບ່ອນທີ່ວ່ານ້ຳມາ ທາງມັນມາອີ່ຫຼີຫຼໍພີ່ນ້ອງເອີຍ ດຽວຫຼ້າຊິພາໄປເບິ່ງນີ້ ໂອ້ ໜ້າເຫັນໃຈເພິ່ນໄດ໋ພີ່ນ້ອງເອີຍນີ້ ອໍ ລົ້ນອີກແລ້ວນີ້ ນີ້ ນ້ຳມາໄວອີ່ຫຼີອັນນີ້ກໍເນາະນີ້ ລຸພື້ນລຸຂ້າງນີ້. ອັນນີ້ລຽນໃໝ່ອີກ. ລຽນໃໝ່ອີກພີ່ນ້ອງເອີຍ ນີ້ລຸຂ້າງ. ຍ່າງອີກ ອັນນັ້ນກໍ ໂອ້ ນີ້ມັນລຸໄປວ່າຊີ້ເນາະ. ໂດຍ ໂດຍ ຈະເຂົ້າ 10 ປາຍສອບແລ້ວຢູ່ນີ້. ຢູ່ນີ້ 10 ປາຍສອບນະ. ໂດຍ ໂດຍ ຢູ່ລຸ່ມແຫຼະ. ຢູ່ລຸ່ມແດ່. ໂດຍ ອັນນີ້ກໍເອົາຕົວໃໝ່ ທັບ ນີ້ມັນລຸກແຮງອີ່ຫຼີຢູ່ນີ້. ອັນນີ້ມັນຄ່ອຍຖົມ ຖົມໄປເລື້ອຍ. ຕະກີ້ເລິກພຽງອັນນັ້ນພຸ້ນເລີຍທີ່ມັນເຮັດ. ນີ້ ພຽງນີ້. ຢູ່ຫຼຸບນີ້ໃດ. ໂດຍ ກໍຢູ່ນີ້ຫຼາຍເຕີບແລ້ວກະສອບຢູ່ນີ້. ບໍ່ຢູ່ເນາະ. ໂດຍ. ເອົາ ໄປ ໄປເບິ່ງອີກ. ພະຍາຍາມວ່າຊິໃຫ້ໄດ້ໂຕນີ້ ກໍຊິໃຫ້ມັນອອກເບື້ອງນັ້ນອີກ ບໍ່ໃຫ້ມັນຂາດບ່ອນເກົ່າເລື້ອຍໆ ແບບຊອກ. ນີ້ພີ່ນ້ອງເອີຍ ນ້ຳນີ້ບໍ່ຮູ້ມາແຕ່ໃສ ໄວວາເລີຍເນາະ. ໂດຍ ຂະໜາດກໍຊົ່ວໂມງໜຶ່ງເຕັມໄຮ່ໂຕນີ້. ອັນນີ້ຂະໜາດຝົນບໍ່ຕົກເນາະ. ໂດຍ ໂດຍ. ມັນຊຶມມາແປັບດຽວໜຶ່ງ. ໄປ ໄປເບິ່ງ ປ້າ ບ່ອນນ້ຳໄຫຼມາ. ຝົນຕົກກໍເຈີເຮົາ ຢູ່ບໍ່ໄດ້ເຊົາ ມີແຕ່ໃນຄັນນີ້ຄູ່ມື້ພຸ້ນແຫຼະ. ບໍ່ໄດ້ຢູ່ບໍ່ໄດ້ເຊົານະ ຢູ່ແຕ່ໃນຄັນນີ້ຄູ່ມື້ເລີຍ. ໂດຍ. ຕາຍໄດ້ວ່າຊີ້ເນາະ. ບ້ານຄັນນາຈົນບໍ່ໄດ້ຢຸດພີ່ນ້ອງເອີຍ. ນີ້ຮອຍປ້ານໃໝ່ໆ ນີ້ໄຮ່ນາຊາວບ້ານພີ່ນ້ອງເອີຍ. ມັນມາຈາກນີ້ແຫຼະ ມັນມາຕໍ່ໆກັນພຸ້ນ ມັນມາແຕ່ເໜືອພຸ້ນ. ມາຜ່ານໄປໂຕນີ້ນີ້ ຜ່ານມາໂຕນີ້ເລີຍນີ້ ຜ່ານມາໃສ່ນາຊາວບ້ານນີ້ພີ່ນ້ອງເອີຍ. ນີ້ຮອຍນ້ຳໄຫຼມານີ້. ໂອ້ ນີ້ ນີ້ສາເຫດບ່ອນທີ່ນ້ຳມັນມານີ້ເນາະ. ຢູ່ນີ້ກໍເລິກເຕີບເດ້ ອັນນີ້ຖົມແລ້ວ. ໂອ້ ໂທ້ ພີ່ນ້ອງເອີຍ. ຕັ້ງມັນເປັນຮ່ອມນ້ຳມານີ້ເນາະ. ນີ້ພີ່ນ້ອງເອີຍ ອັນນີ້ຂອງເຂົານີ້ກໍຂາດເປັນ ນີ້ຈັກຊິວ່າຈັ່ງໃດເລີຍນີ້ ມັນລຸໄປນີ້ພີ່ນ້ອງເອີຍ. ນີ້ຮ່ອມນ້ຳມັນມາແທ້ໆ ມາຈາກໄຮ່ນາເຂົາທາງເທິງພຸ້ນນຳແດ່ພີ່ນ້ອງເອີຍ. ຫຼາຍເຈົ້າ ແລ້ວມາໂຜຢູ່ນີ້ນີ້ພີ່ນ້ອງນີ້. ຮະ ມັນມາແຮງໂຕນີ້ເນາະ. ເວລາຝົນຕົກທົ່ວທີ່ມັນໄຫຼມາຮວມໝູ່ດຽວນີ້ພີ່ນ້ອງ ລົງມາພຸ້ນເລີຍ. ມັນເປັນຄ້ອຍລົງ ເຫັນບໍ່ພີ່ນ້ອງ? ມັນເປັນທາງລົງໄປນີ້ເລີຍ. ອັນນີ້ນາເຂົາເດ້ເນາະ. ອັນນີ້ກໍຄັນເຮົາລະປານອັນນີ້. ເອີ ຂາດຢູ່ນີ້. ອັນນີ້ຂອງເຮົາປ່ຽນ ປີນີ້ເຮົາປ່ຽນກັນນະ. ໂຕນີ້ກໍຄ່ອຍໄດ້ປານນີ້. ເອີ ນັ້ນ ອັນນີ້ຂາດຄືເກົ່າ. ນີ້ເນາະ ບ່ອນນ້ຳມາເນາະ. ໂດຍ ໂດຍ. ມາຈາກຄັນໄຮ່ຄັນນາເຂົານີ້ພີ່ນ້ອງເອີຍ. ໄຮ່ນາຂ້ອຍໂຕນີ້ກໍປ່ຽນກັນຢູ່ພຸ້ນ. ອັນນີ້ເປັນຂອງເຂົານະ. ອັນນີ້ກໍພໍລົງຫາແລະປານນີ້. ເຈົ້າເດ້ເນາະ. ໂດຍ ໂດຍ. ເອົ້າ ແລ້ວເຈົ້າຊິເຮັດຈັ່ງໃດຕໍ່ບາດນີ້? ໄປເບິ່ງວິທີຂອງການຂອງເຈົ້າຕໍ່. ຖ້ານ້ຳມັນມາແບບຊີ້ເນາະ. ໂດຍ ໂດຍ. ເຮົາກັບໄປເອົາຂຶ້ນເໜືອພີ້ບໍ່ບາດນີ້? ໂດຍ ໂດຍ. ໄປເບິ່ງວິທີຈະເອົານ້ຳຂຶ້ນເໜືອພີ່ນ້ອງເອີຍ. ມັນຄ່ອຍຄືກັນ ຫາກຄ່ອຍ ມັນບໍ່ຖືກໜ້ານ້ຳໄປ. ນີ້ຂອງເຂົານີ້ກະເນາະ ບໍ່ຂາດປານໃດ. ຂອງເພິ່ນນີ້ກະເບິ່ງດູນີ້ ພະຍາຍາມອັດຄັນໜຶ່ງ ອັດກໍບໍ່ຢາກຢູ່ເນາະ. ບໍ່ຢາກຢູ່. ຄັນນີ້ມັນເປື່ອຍເນາະ ເປື່ອຍໄວອີ່ຫຼີ. ແບບສອງສາມວັນຍັງໄຄແນ່ ອັນນີ້ຄູ່ຄືນແບບຕົກຄູ່ມື້ແບບນັ້ນ. ຂາດຄູ່ຄືນວ່າຊັ້ນຊະ. ເອີ ໄຄແນ່ວ່າ ຈົນວ່ານັ້ນມັນປານ ມັນແຫ້ງເປື່ອຍໄວ. ເອີ ເອົາ ບາດນີ້ເຮົາຊິເລີ່ມຈາກໄຮ່ນາໂຕນີ້ເນາະ. ໂດຍ. ຊິເອົາອອກໄປໄດ້ນ້ຳນີ້ ຊິເອົາອອກມາເວັ້ນໄວ້ນີ້ເນາະ. ໂດຍ ໂດຍ ໂດຍ. ເອີ ນີ້ໆ ແມ່ນແຫຼະ ນີ້ໃຫ້ເຈົ້າຂຸດເອົາດິນນີ້ແຫຼະ ມາອັດນີ້. ໂດຍ ໂດຍ. ອັດເລີຍໂລດນີ້ ອັດນີ້ ນີ້ ຂຸດນີ້ເລີຍໂລດ ເລີ່ມນີ້. ມັນອອກຢູ່ນີ້ໂລດ. ເອີ ມັນອອກຢູ່ນີ້ແຫຼະ ໃຫ້ໄປໂຜຢູ່ພຸ້ນ. ໄປ ໃຫ້ໄປໂຜຢູ່ໃສໄປ. ພະຍາຍາມນ້ຳໂຕນີ້ແຫຼະ ຈະມັນຂາດໂຕນັ້ນ. ເອີ ຄັນບໍ່ຂາດໂຕນັ້ນ ເອີ ມັນລົ້ນຍັງ. ເອີ ແລ້ວໃຫ້ມັນມາແປ້ວນີ້ເດີນີ້. ໂດຍ ໂດຍ. ຄືເຈົ້າ ໂຄງການຂອງເຈົ້ານີ້ ຄິດໄວ້ນີ້ ຫາກນ້ຳນີ້ມີຢູ່ພີ່ນ້ອງ ເບິ່ງດູນີ້. ເອີ ພໍລົງຫາເຮັດໄວ້ນີ້. ເອີ ພະຍາຍາມໂຕນັ້ນ. ເອີ ວ່າຊິເຮັດໂຕນັ້ນເລີຍ. ເອີ ນີ້ ປ້ານຢູ່ນີ້ ບໍ່ຖອຍ. ອັນນີ້ເຮົາຊິປ່ອຍຢູ່ນີ້ ເຮົາກໍຄິດເສຍດາຍເຂົາ ຢ້ານມັນເຊາະໃນແຮງ. ເອີ ມາພີ້ ມາປ່ອຍຢູ່ນີ້ບັດນີ້. ນີ້ພີ່ນ້ອງເອີຍ. ຢ້ານມັນເຊາະເຂົ້າໂຕນີ້ອີກ ອັນນັ້ນກໍ ເຈົ້າຊິປ່ອຍມາໃສ່ໂຕນີ້ເນາະ. ໂດຍ ນີ້ມາລັດໂຕນີ້ເນາະ. ໂດຍ. ລັດນີ້ແຫຼະໃຫ້ມັນອອກຫັ້ນເນາະ. ໂດຍ ໂດຍ. ເຈົ້າຄິດວ່າຈັ່ງໃດ ຖືກບໍ່? ກໍແມ່ນລະ. ເຈົ້າຊິຄິດຊິປ່ອຍມາແບບນີ້ເນາະ. ໂດຍ ໂດຍ. ນີ້ໆ ໃຫ້ມັນເຂົ້າຢູ່ນີ້. ນີ້ໆ ມາລົງນີ້ ນີ້ ເລື່ອງນັ້ນຂອງມັນຄ່ອຍໆນະ ມັນ ມັນອອກທາງໂຕນັ້ນໂລດ. ອ້າວ ໂອເຄ ຖ້າຈະໄປອັດພຸ້ນແລ້ວກໍໃຫ້ມັນ ໂດຍ ໃຫ້ມັນຊັດມາພີ້. ຊັດມາພີ້ ບໍ່ໃຫ້ມັນຢ້ານມັນ ແມ່ນບໍ່? ມັນຈະບໍ່ລົ້ນ ຄັນເຂົ້າໄປພຸ້ນມັນຕ່ຳ ມັນຈະຂຶ້ນມາຮອດພີ້ບໍ່ນ້ຳ? ຂຶ້ນ. ຂຶ້ນຢູ່ບໍ່? ໂດຍ ໂດຍ. ໄປ ເລີ່ມເຮັດຊະ ລົງມືເຮັດເລີຍ ເອົາແບບນີ້ກໍໄດ້. ພໍຫຼັງຈາກອັນນ່າ ເພິ່ນເຮັດມາແບບຊີ້ເນາະພີ່ນ້ອງ ມັນກໍຊິບໍ່ເຂົ້າຜູ້ໂດຍຕົງເນາະ. ໂດຍ ຄັບ. ແລ້ວແມ່ນໃຫ້ມັນອອກຂ້າງ ແລ້ວໄປລົງຢູ່ພຸ້ນເນາະ. ໂດຍ. ຖ້າວ່າມັນອອກຂ້າງພີ້ຫຼາຍແລ້ວ ມັນກໍຊິບໍ່ເຂົ້າຜູ້ ມັນກໍບໍ່ເກີດຄວາມເສຍຫາຍຫຼາຍເນາະ. ເຂົ້າກັນ ມັນທຳມະດາກັນ ມັນບໍ່ຂາດ ສົມມຸດຂາດກໍບໍ່ຫຼາຍດອກ. ອັນນີ້ໄປໂຮມບ່ອນດຽວນີ້ ສົມມຸດເຮົາໄປປິດໂຕນັ້ນ ມັນອັ່ງໄວ້ແລ້ວ ບັດນີ້ ຂາດບ່ອນໃໝ່ ເຈື່ອນໄປເລື້ອຍໆແລ້ວ ມັນເຊາະ ມັນເຮັດເທື່ອດຽວກໍລົງໝົດເລີຍ ໂຕເຮົາປານໃໝ່ແບບນັ້ນນະ ແບບ ຫ້ອງນ້ຳມັນເຕັມ ມັນອັນນັ້ນແຫຼະ ມັນໄປເຮັດບ່ອນໂຕມັນນ້ຳຂັງຫຼາຍນະ. ຂາດໂຕນັ້ນກໍຂາດເລີຍ. ບໍ່ຢູ່. ເອົາ ສະ ເອົາ ມີແຕ່ວິທີດຽວເນາະ. ໂດຍ ໂດຍ. ລອງເບິ່ງວິທີນີ້ແຫຼະເນາະ. ໂດຍ ໂດຍ. ຈັກຊິໄດ້ກິນເຂົ້າພີ່ນ້ອງເອີຍ ເບິ່ງຊົງນີ້ ນ້ຳມັນແຮງ ແລ້ວກໍດິນຊາຍມັນ ໂອ້ ພີ່ນ້ອງເອີຍ ບໍ່ຢາກຈະເວົ້າເນາະ. ໂດຍ. ວ່າອ້າຍເຫັນຫັ້ນ ຈຸດນ້ຳ ເອົ້າ ບໍ່ຮອດ 15 ນາທີນີ້ກໍເຕັມແລ້ວ ອັນນີ້ກໍຈົນເຮົາກໍ ເວລາຝົນຕົກນະ. ເຈົ້າຊິລົງມືເຮັດໂຕໃດກ່ອນ? ໃຫ້ເທິງພຸ້ນແຫຼະເນາະ. ໂດຍ. ໃຊ້ສ່ວນເຈົ້າ ໄປເອົາໄປເຮັດ. ພີ່ນ້ອງເອີຍ ໃຫ້ເພິ່ນວາງແຜນແລ້ວອອກຂ້າງພີ້ເນາະ ພີ່ນ້ອງ ໄປລົງພຸ້ນບາດນີ້. ຖ້າມັນຜ່າກາງໂດຍຕົງມັນກະຖືວ່າແຫຼະ ຄັນນີ້ມັນຊິເອົາບໍ່ຢູ່ພີ່ນ້ອງເອີຍ ເບິ່ງຄັກແລ້ວ ມັນກະຊິລຸຕະຫຼອດເລີຍເນາະ. ຈັກຊິວ່າຈັ່ງໃດພີ່ນ້ອງ ມັນເປັນອັນດິນຊາຍນຳແດ່ ແລ້ວກະນ້ຳຝົນຕົກແຮງແດ່ພີ່ນ້ອງເອີຍ ເຮັດໃຫ້ຄັນຂາດເປັນແປວເປັນແປວໄປເນາະ. ນີ້ ພຽງນີ້ໄດ້ ມັນເຊາະຈະເປັນພຽງເອິກເນາະ. ໂດຍ. ມີແຕ່ໃຫ້ມັນອອກຂ້າງດຽວແຫຼະ. ແມ່ນແຫຼະ. ວິທີແກ້ກໍໄດ້ເນາະ. ໂດຍ ໂດຍ. ໄປອັດຢູ່ພຸ້ນ. ແທ້ຈິງຂ້ອຍກໍບໍ່ຢາກເຮັດສູງປານໃດດອກ ແບບຄັນນີ້ກໍ ຜູ້ປີແບບນີ້ເລີຍ ເມື່ອຍເອົາຊື່ໆເນາະ. ໂດຍ. ກໍບໍ່ໄດ້ເຮັດແນວອື່ນ ມີແຕ່ເຮັດ ນີ້ພີ່ນ້ອງເອີຍ ເຮັດໄປດຽວນີ້ກໍລຸອີກແລ້ວນີ້. ໂດຍ ອັນນີ້ກໍ ນ້ຳໄຫຼດວງໆ ດວງມາ ບໍ່ຮູ້ມາແຕ່ອອກທາງໃດນີ້. ເຈົ້າຕ້ອງອັດອັນນີ້ໄດ໋ ໃຫ້ມັນຫາຍ. ໂດຍ. ອັດໂຕນີ້ສູງໆຂຶ້ນ ເພື່ອພັກນ້ຳມັນຂຶ້ນພຸ້ນເດ້. ໂດຍ ໂດຍ. ອັດອັນນີ້ໃຫ້ມານີ້ ນີ້ເນາະ ເພື່ອພັກນ້ຳໃຫ້ມັນຂຶ້ນສູງ. ໂດຍ ໂດຍ. ໂອ້ຍ ເຈົ້າຕ້ອງອັດພີ້ ລະດັບພີ້ໄດ໋ ເນາະ. ເຈົ້າຊິໄປເອົາດິນໃສມາໃສ່ນີ້ ນີ້? ອັນນີ້ບໍ່? ກໍໄປພຸ້ນ. ປະ ລົດເຂັນເຈົ້າເດ້ສະ? ອັນນີ້ລົດເຂັນ. ໄປເອົາລົດເຂັນແຫຼະ ໄປເອົາດິນໂພນນະ ໃສ່ກະສອບມາ ມາລ້ຽງໆໆໆນີ້. ຢູ່ນີ້ກໍບໍ່ແມ່ນວ່ານ້ອຍ ຄັນຂ້ອຍປານ. ເຫັນຢູ່ ຈຸດໃຫຍ່ນີ້. ເນາະ. ມັນເຕັມແລ້ວ ມັນໄປຂາດບ່ອນນີ້ ບ່ອນນີ້ນີ້ ຫ້າຫົກເທື່ອແລ້ວ. ມັນບໍ່ມີບ່ອນໄປແມ່ນບໍ່? ໂອ້ຍ ມັນເປັນສະຂອງແລ້ວບັດນີ້ ຂອງມັນເຊາະ ນ້ຳເຊາະ ອັນນີ້ກໍມັນເລີ່ມຖົມແລ້ວ. ໃຫ້ຂ້ອຍຈົ່ງໄວ້ດິນນີ້. ຖ້າເຈົ້າບໍ່ຢາກອັດພຸ້ນກໍອັດບ່ອນດຽວນີ້ນີ້. ໂດຍ. ອັດມານີ້ນີ້. ໂດຍ. ໂຄ້ງປານນີ້. ໂດຍ. ແລ້ວກໍເປີດຫັ້ນ ຄືເຈົ້າເວົ້າຫັ້ນ ໄປລົງຫັ້ນເນາະ. ໂດຍ. ຫັ້ນໄປພຸ້ນແຫຼະ. ແຕ່ວ່າມັນຊິມາໜັກຢູ່ພີ້ເດີນີ້ ນີ້ໜັກຂ້າງນີ້ ແລ້ວກໍໜັກບ່ອນຫັ້ນ ມັນຊິຂາດໄປຕໍ່ພີ່ນ້ອງເອີຍ. ມາເບິ່ງນີ້ ບ່ອນນ້ຳມັນລົງມາແທ້ໆນີ້ ແປວນີ້. ຖ້າວ່າອັດແປວນີ້ໄດ້ນີ້ ໂອ້ ມັນຊິຢູ່ບໍ່ພີ່ນ້ອງເອີຍ? ຢ້ານນ້ຳມັນຂາດຢູ່ພຸ້ນອີກ. ອັດແປວນີ້ປຶບເນາະ ເພື່ອໃຫ້ນ້ຳມັນມາອອກຂ້າງນີ້. ເຈົ້າຄິດວ່າຈັ່ງໃດ? ມັນຊິມາຢູ່ບໍ່? ຫຶ? ມາຢູ່. ຖ້າເຈົ້າອັດໂຕນີ້ໄດ້ເນາະ. ໂດຍ ກໍມັນກໍຍັງ ກໍຄັນມັນບໍ່ຂາດໂຕນັ້ນກໍ ມັນຊິມາພີ້. ໂດຍ. ແລ້ວກໍໄປອອກພຸ້ນເນາະ. ໂດຍ ໂດຍ. ລອງເບິ່ງ ລອງເບິ່ງ ບໍ່ຍາກດອກເນາະ. ໂດຍ ກໍພະຍາຍາມປິດໂຕນັ້ນ ຊິໃຫ້ມັນອອກແບບຂ້າງໂຕນັ້ນ ຈັ່ງມັນຊິອັນນັ້ນ. ເອີ ເອົາຂ້າງໂຕນັ້ນຫາ. ໂດຍ. ມັນກໍຊິມາຫາພີ້ເຈົ້າພີ້ຄືເກົ່າອີກ. ມັນກໍ ເຈົ້າປິດໂຕນັ້ນນະ ມັນກໍລົ້ນຄັນມາພີ້ຄືເກົ່າອີກ. ມັນຊິຄ້າງຢູ່ນີ້ ມັນເຕັມຢູ່ນີ້ ແລ້ວມັນຊິເຮັດໂຕນີ້ຄືເກົ່າ. ເອີ ມັນຊິເຮັດໂຕນີ້ຄືເກົ່າ ແລ້ວໃຫ້ເຈົ້າອອກໄປພີ້ຄືນນະ. ໂດຍ. ເນາະ ເອົາຕາມແຜນເຈົ້າລອງເບິ່ງເດີ. ໂດຍ ໂດຍ. ເອົາ ໃຊ້ເວລາຢູ່ມື້ສອງມື້ພຸ້ນໃດ໋ນີ້ ພີ່ນ້ອງເອີຍນີ້. ດຽວຊິຊື້ກະສອບມາໃຫ້ຊະເພີ່ມອີກເດີ. ໂດຍ. ໂອເຄ ພີ່ນ້ອງເອີຍ ເວລາກໍຊິໃຫ້ພໍ່ລຸງຫ້າລົງມືເຮັດເລີຍບາດນີ້. ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍ ມາເບິ່ງນຳກັນວ່າເພິ່ນຊິເຮັດຈັ່ງໃດຕໍ່ເນາະ. ນ້ຳນີ້ເວລາກໍແນະນຳເພິ່ນໄດ້ສ່ຳໃດສ່ຳໜຶ່ງເນາະ ແຕ່ວ່າມັນ ຕາມຫຼັກແລ້ວມັນຕ້ອງວາງແຜນໄວ້ຕັ້ງແຕ່ແລກໆ ພີ່ນ້ອງເອີຍ. ເຮົາຮູ້ລັກສະນະຂອງນ້ຳໄຫຼແລ້ວ ເຮົາຕ້ອງວຽງນ້ຳອອກ ບໍ່ໃຫ້ມັນຜ່ານນາເຮົາໂດຍຕົງ. ຖ້າຜ່ານນາເຮົາໂດຍຕົງກໍແບບຊີ້ແຫຼະ ພີ່ນ້ອງເອີຍ ມັນກໍຊິໄດ້ຮັບຄວາມເສຍຫາຍຫຼາຍຢ່າງເດ້ ພີ່ນ້ອງເອີຍ. ຄືເຫັນນຳກັນນີ້ແຫຼະ ພີ່ນ້ອງ. ເບິ່ງ ໝົດນ້ຳມັນອັນນັ້ນອອກ ໃສ່ກະສອບ. ເຈົ້າໃສ່ກະສອບເດີ ເອົາກະສອບມາໃສ່ໂລດ. ແນວນອນໂລດເດີ ກະສອບ ນອນ ນອນ ນອນຂຶ້ນໂລດ. ຖ້າແນວນອນນີ້ບໍ່ຕ້ອງເອົາໄມ້ອັດກໍໄດ້ເນາະ. ແນວນອນມາໂລດ ໃສ່ໂລດປະມານ 10 ສອບກໍແລ້ວແຕ່ນີ້ ນີ້ ໃສ່ແນວນອນມາໂລດ. ນີ້ພີ່ນ້ອງເອີຍ ກະຊິເຮັດສູດອັນແມ່ຕູ້ເພິ່ນບອກມາວ່າ ເອົາກະສອບນອນມາລຽນມາເນາະ. ເອົາ ໂອເຄ ພີ່ນ້ອງເອີຍ ເວລາກໍຊິປ່ອຍໃຫ້ເພິ່ນເຮັດໄປເນາະ. ເວລາກໍຍັງຊິເຂົ້າມາຕິດຕາມເບິ່ງເພິ່ນຄືເກົ່າແຫຼະເນາະ. ຍັງຊິຢູ່ນຳເພິ່ນຢູ່ໜ້ອຍໜຶ່ງເນາະ ຍັງຊິໄດ້ກັບເນາະ. ໄປຕິດຕາມກັນຕອນຕໍ່ໄປເນາະ ມາເບິ່ງເພິ່ນເຮັດຕໍ່ເນາະ ພີ່ນ້ອງເນາະ. ໂອເຄ ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເນາະ ແລະ ສະຫວັດດີ ພີ່ນ້ອງເອີຍ.